ຍົນເພິ່ນຄືຫຼາຍລຳແທ້ເອື້ອຍຂວັນ. ປາດ ຫຼາຍແຮງເນາະ. ແມ່ນ ສະໜາມບິນກໍກວ້າງໆ. ແລ້ວເບິ່ງນັກທ່ອງທ່ຽວຫຼາຍຂະໜາດນີ້ ແຕ່ວ່າສະໜາມບິນເພິ່ນແບບສະອາດແຮງ. ແມ່ນ ບໍ່ເປື້ອນເລີຍເນາະ. ໂອ້ ຢາກໄປເດ້ເຮົານະ. ຢາກໄປຢາກເຫັນເນາະ. ແມ່ນ. ເພິ່ນໃຫ້ໄປທ່ຽວໄປຊົມຢູ່ບໍ່ພີ່ໆ? ສົມມຸດວ່າແບບເຮົາແບບບໍ່ໄດ້ໄປຂຶ້ນເຄື່ອງບິນຈັ່ງຊີ້ນະ ຢາກໄປເບິ່ງຊື່ໆແບບນີ້ນະ. ໂອ້ໂຫ ມີຮອດລົດໄຟໃຕ້ດິນພຸ້ນນະ. ປາດ ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ມື້ນີ້ມາພົບກັບນ້ອງຂວັນສາວລາວກັບນ້ອງ ໂລລາ. ມື້ນີ້ມາພົບກັບເຮົາທັງສອງຄົນເນາະພີ່ໆ. ມື້ນີ້ກະບໍ່ພາດຄລິບຣີແອັກຊັນຄືເກົ່ານັ້ນແຫຼະພີ່ໆ. ນ້ອງໂລລາເພິ່ນວ່າ ເກີດມາກະບໍ່ເຄີຍເຫັນຈັກເທື່ອ ສະໜາມບິນຂອງປະເທດໄທນະ ເປັນຈັ່ງໃດ? ເຮົາຢາກເຫັນແມ່ນບໍ່? ແມ່ນ ເຮົາກໍບໍ່ເຄີຍເຫັນ. ບໍ່ເຄີຍເຫັນຈັກເທື່ອເນາະ ບໍ່ວ່າຈະສະໜາມບິນຢູ່ໃສແມ່ນບໍ່? ແມ່ນ. ດຽວຊິເອົາສະໜາມບິນກຸງເທບມະຫານະຄອນ ຫຼືວ່າເພິ່ນເອີ້ນວ່າສະໜາມບິນສຸວັນນະພູມບໍ່ພີ່ໆ ມາໃຫ້ນ້ອງໂລລາເບິ່ງມື້ນີ້. ຢາກເຫັນບໍ່? ຢາກເຫັນ. ຄິດໄວ້ວ່າແບບມັນຊິເປັນພາບປະມານໃດສະໜາມບິນອະ? ໜ້າຈະກວ້າງ ກວ້າງ ເນາະ. ແລ້ວຊິເປັນຈັ່ງໃດອີກວະ? ຢາກຂີ່ບໍ່ເຄື່ອງບິນ? ຢາກຂີ່ເລີຍແຫຼະ. ຢາກຂີ່? ແມ່ນ. ບໍ່ຢ້ານບໍ່? ມັນຢູ່ທ້ອງຟ້າ ບໍ່ຢ້ານມັນຕົກບໍ່? ຢາກລອງເບິ່ງວ່າຊິເປັນຈັ່ງໃດ. ເອີ ຢາກລອງເບິ່ງວ່າຊິເປັນຈັ່ງໃດ. ດຽວມື້ນີ້ເອື້ອຍເອົາສະໜາມບິນສຸວັນນະພູມມາໃຫ້ເບິ່ງກ່ອນ. ມີບຸນວາສະໜາພຸ້ນແຫຼະ ຈຶ່ງຊິພາໄປຂີ່ເດີ. ລໍໃຫ້ຖືກໄອ້ລອດຕະລີລາງວັນທີ 1 ກ່ອນ. ແຕ່ວ່າຕອນນີ້ຍັງບໍ່ທັນໄດ້ຊື້. ຢ່າ ຈົນເຖົ້າເຮົາກໍຍັງບໍ່ໄດ້ໄປນະເຮົາ. ເອີ ດຽວຊິພານ້ອງໄປເບິ່ງເນາະທຸກຄົນເນາະ ວ່ານ້ອງຈະຮູ້ສຶກຈັ່ງໃດ. ມາເບິ່ງຣີແອັກກັນທຸກຄົນ. ຊ່ວງນີ້ກະຝົນຕົກເນາະພີ່ໆເນາະ ທາງບ້ານນ້ອງຂວັນນະ ແລ້ວກໍແບບເຮັດຄລິບບໍ່ຄ່ອຍເຕັມທີ່ປານໃດ. ແມ່ນ. ແລ້ວກໍມີວຽກມີງານແດ່ພີ່ໆ ກໍຝາກພີ່ໆທຸກຄົນຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີ ພໍຊິແບບເກັບເງິນໄດ້ໄປທ່ຽວປະເທດໄທເນາະ. ຢ່າເລື່ອນຜ່ານຂ້າມໂຄສະນາເຮົາເດີ. ມາເບິ່ງກັນອະ ນີ້. ປາດ ຈັ່ງໃດ? ຄືກວ້າງແທ້ເອື້ອຍຂວັນ. ສະອາດເນາະ. ແມ່ນ. ອີຫຍັງອັນນີ້ນະ? ອັນນີ້ຄືແຜນຜັງທີ່ແບບເພິ່ນໃຫ້ເບິ່ງລາຍລະອຽດນີ້. ໝ່ອງນີ້ກໍຈະເປັນແບບໝ່ອງຈອດຍົນຫຼືເປົ່າ? ຢາກໄປເດ້ເຮົານະ. ໂອ້ ປາດ ກວ້າງແທ້. ບໍ່ຄິດວ່າຊິກວ້າງປານນີ້ເດ້. ໂອ້ ປາດ ເບິ່ງທາງໃນນະ. ແລ້ວເບິ່ງນັກທ່ອງທ່ຽວເພິ່ນ. ໂອ້ ຄົນຫຼາຍແບບນີ້ນະ ແປກໃຈຢ່າງໜຶ່ງເນາະ ວ່າ ສະອາດ ບໍ່ສົກກະປົກເລີຍ. ໂອ້ ແມ່ນຫຍັງຄືສະອາດແທ້ເນາະ. ແມ່ນ. ຢາກໄປເນາະ. ຢາກໄປບໍ່? ແມ່ນ ຢາກໄປເບິ່ງຊື່ໆກໍໄດ້ ບໍ່ໄດ້ຂີ່ກໍໄດ້ນະ. ຄັກເນາະ. ຄັກ. ອັນນີ້ແມ່ນຫຍັງ? ໜ້າຈະແບບເພິ່ນໃຫ້ເບິ່ງປ້າຍ ໃຫ້ເບິ່ງແບບລາຍລະອຽດອີ່ຫຍັງໃດໆແບບນີ້ນະ. ໂອ້ ເຮົາໄປບໍ່ແມ່ນຫຼົງຊ້ຳບໍ່ເຮົານະ? ແມ່ນ ກວ້າງປານນີ້ນະ. ກວ້າງປານນີ້ນະ ຈັກຊິໄປມຸມໃດແຈໃດເນາະ. ແມ່ນ ກໍບໍ່ເຄີຍໄປເດ້. ໂອ້ ປາດ ຢາກລອງໄປເບິ່ງຄັ້ງໜຶ່ງໃນຊີວິດເດ້ເຮົານະ. ຢາກລອງໄປເບິ່ງ. ແມ່ນ. ມີໂອກາດເດີ. ທາງໄປບໍ່ນະ ເຂົາເຈົ້າບອກອີ່ຫຍັງນີ້? ຈັກ ປ້າຍຫຍັງອັນນີ້? ປ້າຍຫຍັງພີ່ໆ ອັນນີ້ນະ? ອິດສາເຂົາໄດ້ໄປເນາະ ເອື້ອຍຂວັນເນາະ. ອິດສາບໍ່? ແມ່ນ. ຢາກໄດ້ໄປເນາະ ກະ ໂອ້ ມີຮອດບັນໄດເລື່ອນ. ເຈົ້າເຄີຍຂີ່ບັນໄດເລື່ອນບໍ່? ເຮົາກໍບໍ່ເຄີຍ ຂີ່ບັນໄດເລື່ອນ. ປາດ ຍາວເນາະ ບັນໄດເລື່ອນນະ. ໂອ້ ສະອາດເນາະ. ອັນນີ້ເປັນຫຍັງອັນນີ້ນະ? ອັນນີ້ຊ່ອງຫຍັງວະ? ເອື້ອຍກໍບໍ່ຮູ້ຄືກັນ. ກວ້າງອີ່ຫຼີ ຖ້າເຮົາໄປນີ້ແມ່ນຫຼົງເລີຍ ເຮົາວ່ານະ. ຫຼາຍຊອກຫຼາຍຊອຍຫຼາຍມຸມແຮງເນາະ. ແມ່ນ. ແຕ່ວ່າເພິ່ນກໍບອກລາຍລະອຽດເນາະ ແຕ່ເຮົາກໍບໍ່ຮູ້ວ່າແບບແຕ່ລະປ້າຍນັ້ນແບບມັນໝາຍເຖິງຫຍັງອີ່ຫຍັງແບບນີ້. ແມ່ນ ເຮົາ ພີ່ໆຄົນໃດຮູ້ກໍບອກແດ່. ເຮົາກໍບໍ່ຮູ້ເດ້ ບໍ່ຮູ້ພາສາ. ນີ້ເພິ່ນໄປໃສ? ອັນນີ້ນະເປັນ ມີລົດໄຟນຳບໍ? ລົດໄຟຕິ? ວ່າຢູ່ສະໜາມບິນເພິ່ນກໍມີລົດໄຟ. ປາດ ມີສະໜາມບິນແລ້ວຍັງບໍ່ພໍ ມີລົດໄຟອີກຕິ? ໂອ້ ແມ່ນບໍ່ນີ້? ເດ້ໆໆໆ ລົດໄຟໃຕ້ດິນເດ້. ວ່າ ຢູ່ສະໜາມບິນບໍ່ພີ່ໆ? ລົດໄຟໃຕ້ດິນອັນນີ້ເພິ່ນຢູ່ສະໜາມບິນບໍ່ພີ່ໆ? ຄົນມັນເຫັນທາງໄປພ້ອມນະ. ເອີ. ໂອ້ ເຫັນແບບນີ້ແລ້ວຄືຈັ່ງຊິຫາຍໃຈບໍ່ໄດ້ເນາະ. ແມ່ນ. ເພິ່ນເຮັດຢູ່ໃຕ້ດິນ ດຽວນີ້ມີແຕ່ອຸໂມງ ແຕ່ວ່າເບິ່ງດອກໄຟເພິ່ນຕິດເຕັມ. ປາດ ຢາກໄປເດ້ເຮົານະ ຢາກຂີ່ລົດໄຟກໍໄດ້ນະ. ຢາກຂີ່ລົດໄຟ. ແມ່ນ. ແພງບໍ່ພີ່ໆ ຄ່າຕົ໋ວລົດໄຟນີ້? ນີ້ ເຫັນບໍ່ ຂີ່ລົດໄຟຈາກອີກມຸມໜຶ່ງໄປມຸມໜຶ່ງຂອງສະໜາມບິນຫຼືເປົ່າ? ບໍ? ແມ່ນບໍ່ພີ່ໆ? ຄັກເນາະ ປະເທດໄທນະ. ໂອ້ ຈຶ່ງບໍ່ເມື່ອຍເນາະ ຍ່າງເນາະ ຂີ່ລົດໄຟ ແມ່ນ ຢືນຢູ່ຊື່ໆກໍຮອດແປັບດຽວ. ນີ້ ມີຂັ້ນໄດເລື່ອນ. ນີ້ໆໆ ບ່ອນອັນ ເຫັນອັນລົດໄຟນະ ເຫັນທາງພ້ອມ. ປາດ ໂອ້ ຄັກເນາະ. ແມ່ນ ຢາກໄປເດ້ເຮົານະ. ຂຶ້ນຍົນກະດີ ຂຶ້ນລົດໄຟໄປອີກບ່ອນໜຶ່ງກະດີ. ຄືສະມາດີແທ້. ໂອ້ຍ ສະດວກສະບາຍແຮງ. ແມ່ນ ຈັກມີຢູ່ບ້ານເຮົາເນາະ. ປາດ ທຸກຢ່າງຄືແບບອັດຕະໂນມັດ ບໍ່ຕ້ອງໃຫ້ຄົນໄປເປີດໄປປິດເນາະ. ວ່າ ນີ້ ຕັດມາອີກທາງໜຶ່ງ. ໂອ້ ປາດ ຊ້າງໃຫຍ່ແທ້. ມີຮອດຊ້າງພຸ້ນນະ. ໂອ້ ມີຮອດຊ້າງຢູ່ສະໜາມບິນ. ປາດ ເຂົາວ່າຖ່າຍຮູບຕິບໍ່ເອື້ອຍຂວັນ? ເນາະ ຊິກເນເຈີເດ້ ແບບວ່າປະເທດໄທເພິ່ນແບບ ອີ່ຫຍັງທຸກຄົນ ອີ່ຫຍັງສັກຢ່າງນີ້ແຫຼະເນາະ ເອື້ອຍກໍບໍ່ແນ່ໃຈວ່າ. ແມ່ນ. ເຮົາກໍບໍ່ເຄີຍເຫັນສະໜາມບິນມີລົດໄຟພ້ອມນະ. ເພິ່ນກໍແບບອຳນວຍຄວາມສະດວກໃຫ້ກັບລູກຄ້າທີ່ແບບໄປໃຊ້ງານຈັ່ງຊີ້ນະ. ນີ້ ປາດ ເດີ່ນຈອດຍົນບໍ? ປາດ ຍົນ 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 ຫຼາຍລຳແທ້ເອື້ອຍຂວັນ. ໂອ້ ໂອ້ ສຸດຍອດເນາະ. ແມ່ນ ນີ້ແຫຼະເມືອງໄທ. ກວ້າງໃຫຍ່ ໄປຈົນບໍ່ຖືກພຸ້ນແຫຼະ ຖ້າເຮົາໄດ້ໄປນະ. ໄທແລນ ໂອ້ ນີ້ ໂອ້ ນີ້ຍົນອີ່ຫຍັງນີ້ເນາະ? ແມ່ນ. ໂອ້ ສີແດງເດ້. ໂອ້ໂຫ ກວ້າງເນາະເອື້ອຍຂວັນເນາະ. ແມ່ນ ແປກໃຈຢູ່ເດ້ ອີ່ຫຍັງມັນຄືບໍ່ເປື້ອນ. ຄົນຫຼາຍແຕ່ມັນບໍ່ເປື້ອນ. ມີໂຊນຂາຍເຄື່ອງນຳຕິ? ໜ້າຈະແມ່ນ. ຢາກໄປເດ້ ຊື່ວ່າໄດ້ໄປທ່ຽວບ່ອນສະໜາມບິນກໍໄດ້. ເອີ ບໍ່ໄດ້ຂຶ້ນເຄື່ອງກໍໄດ້ເນາະ. ແມ່ນ. ບໍ່ໄດ້ຂຶ້ນຍົນກໍໄດ້ ຂໍແຄ່ໄດ້ໄປທ່ຽວສະໜາມບິນ ໄປເບິ່ງ ໂອ້ ຂາຍຮອດແບບເຄື່ອງສຳອົງສຳອາງ. ຜູ້ໃດຟ້າວກະຊື້ໄດ້ເນາະ. ຄົບຈົບທີ່ດີເລີຍ. ປາດ ອອນຊອນເດ້. ແມ່ນ ຄວາມຕົກແຕ່ງເພິ່ນປະດັບປະດາໂຄດເລີດເລີຍ. ນີ້ແຫຼະ ອັນນີ້ກໍຄືສະໜາມບິນສຸວັນນະພູມ ຢູ່ກຸງເທບມະຫານະຄອນ. ຢາກໄປເນາະ ປະເທດໄທນະ ມີແຕ່ແນວອອນຊອນ ອອນຊອນ ມີແຕ່ແນວຢາກໃຫ້ໄປ ມີແຕ່ແນວ ຢາກເຫັນເນາະ. ແມ່ນ. ອອນຊອນແຮງ ເຫັນບ້ານເພິ່ນເມືອງເພິ່ນ ແລ້ວກໍ ໂອ້ຍ ພີ່ໆ ຢາກໃຫ້ຢູ່ໄກໆ ຢາກແບບມີເງິນຫຼາຍໆເດ້. ຢາກໄປທ່ຽວ. ແມ່ນ ແຕ່ວ່າໄດ້ໄປທ່ຽວສະໜາມບິນກໍໄດ້ເດ້ ບໍ່ຂຶ້ນຍົນ ບໍ່ຂຶ້ນລົດໄຟກໍໄດ້. ຂໍພຽງແຕ່ໄດ້ໄປ. ເພາະວ່າຢ້ານຄ່າຕົ໋ວມັນແພງເນາະ. ແມ່ນ. ນີ້ລະເພໍ່ໆ ຄັ້ງແລກທີ່ແບບໄດ້ເຫັນເນາະ. ແມ່ນ ບໍ່ຄິດວ່າຊິກວ້າງ ອີກຢ່າງເພິ່ນປະດັບປະດາໄດ້ງາມຢູ່ໃນນະ. ແລ້ວກໍ ມີບ່ອນຖ່າຍຮູບອີກ ແລ້ວກໍມີບ່ອນຂາຍເຄື່ອງຂາຍຂອງ ຂາຍອີ່ຫຍັງຕ່າງໆແບບນີ້ເນາະ. ແມ່ນ. ແລ້ວເບິ່ງແບບຍົນເພິ່ນຫຼາຍເນາະ. ຫຼ າຍລຳຈົນວ່າແລ່ນຊ້ຳລຳຢູ່. ຫຼາຍລຳແຮງພີ່ໆ. ນີ້ແຫຼະເນາະ ກໍຈະປະມານນີ້. ຄລິບນີ້ນີ້ກໍຄືຣີແອັກຂອງນ້ອງ ເມື່ອເຫັນສະໜາມບິນຄັ້ງແລກກໍຢາກໄປນັ້ນແຫຼະທຸກຄົນ ຢາກເຫັນດ້ວຍຕາຕົວເອງ ເພິ່ນວ່າເນາະ. ແມ່ນ. ກໍຝາກໄວ້ສ່ຳນີ້ກໍແລ້ວກັນ. ຝາກພີ່ໆກົດໄລກົດແຊເປັນກຳລັງໃຈໃຫ້ພວກເຮົາທັງສອງຄົນແດ່ເດີ ພໍຊິໄດ້ມີກຳລັງໃຈເຮັດຄລິບພີ່ໆ. ຄລິບນີ້ພວກເຮົາທັງສອງຄົນຂໍຕົວລາທຸກຄົນໄປກ່ອນ. ບາຍບາຍ.